ຫຼັງຈາກຢຸດໃຊ້ຄຣີມ 19 ວັນ ໜາປະມານນີ້ ຄັນເຮັດແບບນີ້. ອັນນີ້ເປັນກ້ອງໂທລະສັບເດີເຈົ້າ ບໍ່ແມ່ນກ້ອງຕອກໆແຕກໆອີ່ຫຍັງດອກ ປະມານນີ້. ກ້ອງໂທລະສັບກໍບໍ່ໄດ້ແຕ່ງຄືກັນນະເຈົ້າ. ບໍ່ຮູ້ຊິຟັງຄວາມທາງໃດເນາະ ເພາະວ່າຫຼາຍຄົນກໍແນະນຳວ່າ ຢຸດໃຊ້ ແລ້ວຫາແນວເນັ້ນບຳລຸງເນາະ ໜ້າກໍຈະຄ່ອຍໆດີຂຶ້ນ. ແຕ່ບາງຄົນກໍມາເລົ່າວ່າເຄີຍຢຸດໃຊ້ລະ ທຳອິດແລກໆກໍໜ້າຊໍໜ້າໃສເນາະ ພໍໄດ້ເປັນປີ ປີປາຍເທົ່ານັ້ນແຫຼະ ໜ້າດຳ. ເຮົາບໍ່ຮູ້ວ່າເພິ່ນ ໃນເພິ່ນຢຸດໃຊ້ ເພິ່ນຢຸດໃຊ້ແບບໃດເນາະ ແລ້ວເພິ່ນໃຊ້ຫຍັງແດ່. ແຕ່ນະຕອນນີ້ນະ ຄວາມໝາຍຂອງຂ້ອຍກໍຄືຂ້ອຍຢຸດໃຊ້ຄຣີມທີ່ມັນເປັນເນື້ອນະເຈົ້າ ຄຣີມທີ່ມັນເປັນເນື້ອເປັນກັບ ທີ່ມັນມີສະເຕຣອຍບາຫຼອດຮຸນແຮງ ຫຼືວ່າເຂົາໂຄສະນາໃຊ້ຊຸດໜຶ່ງເຫັນຜົນ ສອງຊຸດເຫັນຜົນຫັ້ນນະ. ທຸກຢ່າງຄືຂ້ອຍຢຸດໃຊ້ໂຕນັ້ນ ແຕ່ຂ້ອຍຍັງໃຊ້ເຊຣັມ. ເຊຣັມມັນຈະເປັນນ້ຳເນາະ ມັນກະແຕກຕ່າງຈາກຄຣີມໜ້ອຍໜຶ່ງ ກະຈະມີ ເຖິງວ່າມັນຊິມີສານ ມັນກະໜ້າຈະບໍ່ມີຫຼາຍທໍ່ຄຣີມ ຄວາມຄິດຂອງເຮົາເນາະ ເພາະວ່າມັນເປັນນ້ຳໃສໆ. ແລ້ວນີ້ເຊຣັມເຂົາເຈົ້າກະວ່າເນັ້ນບຳລຸງຮັກສາກາຝ້າເນາະ ຂ້ອຍກະເລີຍໃຊ້ເຊຣັມ. ເຊຣັມກໍຍັງເນັ້ນບຳລຸງຮັກສາກາຝ້າຢູ່ ແຕ່ມັນເປັນແບບເບົາໆນະເຈົ້າ ເຮົາໃຊ້ແລ້ວເສັ້ນເລືອດເຮົາບໍ່ຂຶ້ນນະນີ້. ຕອນຂ້ອຍໃຊ້ຄຣີມເສັ້ນເລືອດຂຶ້ນໄດ໋ນີ້ ແຕ່ວ່າຂ້ອຍປາຄຣີມມານີ້ເສັ້ນເລືອດບໍ່ເຫັນປານໃດລະ. ແຕ່ກີ້ຫັ້ນຂຶ້ນມາໜ້ອຍໜຶ່ງເນາະ ຖ້າຂຶ້ນມາໜ້ອຍໜຶ່ງຂ້ອຍຮູ້ລະ. ຂ້ອຍໃຊ້ຄຣີມຕົວໃດກໍແລ້ວແຕ່ເຈົ້າ ຖ້າຂຶ້ນມາໜ້ອຍໜຶ່ງລະຮູ້ແລ້ວ ແລ້ວກໍຖ້າຂ້ອຍອອກແດດລະໜ້າຂ້ອຍແດງຫັ້ນນະ ຂ້ອຍກໍຮູ້ແລ້ວວ່າສານບາຫຼອດ ຄຣີມຕົວນັ້ນສານບາຫຼອດສະເຕຣອຍຫັ້ນຫຼາຍ. ຂ້ອຍກໍເລີຍເນັ້ນໃຊ້ເນາະ ເຊຣັມຕອນນີ້ ແລ້ວກໍມອຍເຈີໄລເຊີກັບກັນແດດ ສອງຢ່າງເນາະ. ຫຼາຍຄົນແນະນຳໃຫ້ໝາກວາສະລິນກັບອອຍນອນເນາະ. ຂ້ອຍບໍ່ທັນໄດ້ລອງເດີໂຕນີ້ ແຕ່ວ່າເຄີຍໃຊ້ແບບວ່າວາສະລິນກັບຄຣີມກັບເຊຣັມປົນກັນຫັ້ນ ເຄີຍໃຊ້ເນາະ. ປົນແບບໃດ ປົນກໍຄືແບບໃສ່ແນວບຳລຸງແລ້ວເນາະ ລະທ້າຍສຸດຈະມາຕົບວາສະລິນນຳຫຼັງ ເພື່ອບລັອກຄວາມຊຸ່ມຊື່ນ ຄວາມຄິດຫັ້ນນະ ທີ່ວ່າເຮົາໄປເຫັນໃນຄລິບຫັ້ນນະ. ແຕ່ປາກົດວ່າໜ້າຂ້ອຍມັນດຳ ເຮັດແນວນັ້ນໜ້າຂ້ອຍມັນດຳ ຂ້ອຍກໍເລີຍຢຸດໃຊ້. ແຕ່ຖ້າຈະໝັກແຕ່ອັນອອຍ ຫຼືວາສະລິນ ແລ້ວກໍນອນ ຂ້ອຍຍັງບໍ່ທັນໄດ້ເຮັດເດີໂຕນັ້ນເດີ. ນີ້ກໍມີລຸ້ນຢູ່ເນາະວ່າອາດຈະລອງເບິ່ງ ລອງເບິ່ງ ບໍ່ຮູ້ມັນຊໍມັນໃສສ່ຳໃດເດີເຈົ້າ. ແຕ່ວ່າຜົວກໍວ່າມັນດີຂຶ້ນ ມັນດີຂຶ້ນກວ່າເກົ່າ. ກວ່າເກົ່າໃນທີ່ນີ້ຄືບໍ່ແມ່ນມັນດີຂຶ້ນກວ່າປີກາຍ ປີກ່ອນ ຫຼືປີກ່ອນໆນະ. ກວ່າເກົ່າໃນທີ່ນີ້ກໍຄື ມັນໄຄກວ່າຕອນຂ້ອຍປາຄຣີມໃໝ່ໆ ໜ້າຂ້ອຍມັນດຳ ຈົນຂ້ອຍບໍ່ກ້າອັບຮູບຕົວເອງພຸ້ນແຫຼະ. ແລ້ວບໍ່ຄິດວ່າຕົວເອງຊິກ້າມາອັດຄລິບເຮັດຈັ່ງຊີ້ນະ. ຄັນຊັ້ນລະແມ່ນຂ້ອຍເຮັດມາແຕ່ຫັ້ນເນາະ ໃຫ້ເຈົ້າເບິ່ງ. ໜ້າຂ້ອຍມັນດຳແຮງ ດຳໄມ້ແດດ ດຳເບິດ ດຳໝົດກົກ ຂອບໜ້າຮອດຄໍເນາະ ດຳໝົດເລີຍ. ແຕ່ຜ່ານມາໜຶ່ງອາທິດ ອາທິດປາຍເນາະ ພໍມາອາທິດປາຍໜ້ອຍໜຶ່ງ ໜ້າຄືໄຄແດ່ ຜົວກໍວ່າ ເອີ ໄຄແດ່ກວ່າຫວ່າງແລ້ວ ລາວວ່າ. ຫັ້ນ ເຫັນບໍ່ ຖ້າເຮົາອອກຄຣີມໃໝ່ໆ ໜ້າເຮົາມັນໄໝ້ໂລດເນາະ. ນີ້ ລຸ້ນເບິ່ງນຳກັນເດີ ຜູ້ໃດທີ່ວ່າເຮັດແລ້ວກໍເຫັນຜົນກໍບອກຂ້ອຍແດ່ເດີນີ້.